ດີທຸກຄົນ, ມື້ນີ້ຄຳການ Spy Lesson ຈະມາຕອບຄຳຖາມທີ່ນັກຮຽນແຊັດຖາມໃນອິນບັອກ ແລະກະຄອມເມັນທາງຢູທູບຂອງຂ້າພະເຈົ້າ, ເບິ່ງຕາມຄອມເມັນນີ້ເລີຍ. ຫຼາຍໆຄຳຖາມເນາະ ທີ່ເຂົາເຈົ້າຖາມທາງຢູທູບ ແລະກະທາງອິນບັອກ ວ່າເຮັດຈັ່ງໃດຈຶ່ງຈະອ່ານຄຳສັບໄດ້ ຫຼືວ່າອ່ານພາສາອັງກິດໄດ້ແບບໝັ້ນໃຈ ຫຼືວ່າແບບອາດຈະເຫັນປຶບລະອ່ານປັບລະນະ ແບບອ່ານໄດ້ເລີຍ. ແລະບາງຄົນຖາມວ່າເຮັດຈັ່ງໃດຈຶ່ງຈະເລີ່ມຕົ້ນ, ຈະເລີ່ມຕົ້ນແນວໃດຈຶ່ງຈະອ່ານພາສາອັງກິດໄດ້? ມື້ນີ້ຄຳການ Spy Lesson ຈະມາເຮັດຄລິບຕອບ. ແຕ່ວ່າກ່ອນອື່ນເຂົ້າມາເບິ່ງແລ້ວ ຢ່າລືມກົດໄລ, ກົດ Subscribe ແລ້ວຢ່າລືມກົດກະລິ່ງ ເພື່ອທີ່ຈະບໍ່ໃຫ້ພາດວິດີໂອຕໍ່ໄປ. ໂອເຄເນາະ, ມາເຂົ້າບົດເລື່ອງຂອງເຮົາເລີຍ, ກໍຄືຖ້າເຮົາຢາກອ່ານຄຳສັບຄຳໃດຄຳໜຶ່ງໄດ້, ສິ່ງທຳອິດທີ່ເຮົາຕ້ອງຮູ້ກໍຄືຕົວອັກສອນ, ຕົວອັກສອນໃນພາສາອັງກິດ ວ່າແຕ່ລະຕົວອັກສອນຫັ້ນນະ ມັນອອກສຽງແນວໃດ, ມັນອອກສຽງໂຕໃດໃນພາສາລາວຂອງເຮົາ. ຕົວຢ່າງຄຳວ່າ A ມີສະຫຼະຫຍັງແດ່? A ນະ ມີສະຫຼະຫຍັງແດ່? ຕົວຢ່າງ ຕົວ A ມີສະຫຼະ A ສະຫຼະ ແອ ສະຫຼະ ອາ ຫຍັງຕ່າງໆ. ຈາກນັ້ນເຮົາຈຶ່ງຮູ້ວິທີປະກອບສະຫຼະຂອງມັນ, ປະກອບສະຫຼະໃນຄຳສັບ ຫຼືວ່າຕົວອັກສອນໃນນັ້ນ. ແລ້ວຈາກນັ້ນເຮົາຮູ້ວ່າຕົວ A ມີສະຫຼະຫຍັງແດ່ ແລ້ວກໍອອກສຽງແນວໃດແດ່ ແລ້ວອີກຫຼາຍໆຕົວອັກສອນ. ສະນັ້ນເຮົາຕ້ອງໄປຮຽນຮູ້ໃຫ້ໄດ້ຫຼາຍ, ໄປຮຽນຮູ້ວິທີປະກອບສະຫຼະຂອງມັນ ເຮົາຈຶ່ງຈະອ່ານພາສາອັງກິດໄດ້. ຕົວຢ່າງຄຳວ່າ A ເຮົາຈະປະກອບສະຫຼະໃຫ້ເບິ່ງ. ຕົວຢ່າງຄຳວ່າມົດ, ຕົວມົດຫັ້ນນະ ພາສາອັງກິດວ່າ ant, ant, A N T ບໍ ant ບໍ ຕົວ A ເປັນສະຫຼະ ແອ ແລ້ວຕົວ N ມາຕື່ມໃສ່ເປັນ ant ແລ້ວຕົວ T ເປັນຕົວ ທ ຊື່ໆ ອອກຕົວ ທ ມາຕື່ມໃສ່ເປັນ ant, ant ເຫັນບໍ່? ຕົວຢ່າງຄຳວ່າ B ຕົວອັກສອນ B, B ອອກຕົວ ບ ແມ່ນບໍ່? ອອກຕົວ ບ. ໂອເຄ ຕົວຢ່າງຄຳວ່າ bee ຕົວເຜິ້ງຫັ້ນນະ bee ເຫັນບໍ່? B double E, B double E ເຫັນບໍ່? ຕົວ E ກໍອອກສະຫຼະ ອີ ເຫັນບໍ່? ແລ້ວມັນຈະອອກຄຳວ່າ bee ເຫັນບໍ່? ເຮົາຕ້ອງຮູ້ຕົວອັກສອນ, ຕົວນີ້ເປັນໂຕທີໜຶ່ງເດີ, ຕົວນີ້ຕ້ອງຮູ້ຕົວອັກສອນກ່ອນ. ແລ້ວໂຕທີສອງ ໃຫ້ເບິ່ງໂຕທາງກາງກັບໂຕທາງທ້າຍ. ໃຫ້ເບິ່ງສາມຢ່າງນີ້ ທີ່ຈະວ່າຈະອ່ານພາສາອັງກິດໄດ້ ໃຫ້ເບິ່ງສາມຢ່າງເທົ່ານັ້ນ. ອັນທີໜຶ່ງແມ່ນເບິ່ງໂຕທຳອິດ, ອັນທີສອງກໍຄືເບິ່ງໂຕທາງກາງກັບໂຕທາງທ້າຍ ມັນວ່າມັນມີຕົວອັກສອນຫຍັງແດ່ ມີສະຫຼະຫຍັງແດ່ປະກອບເຂົ້າກັນ. ຕົວຢ່າງຄຳສັບທີ່ມີຫຼາຍສະຫຼະປະກອບເຂົ້າຫາກັນ. ຕົວຢ່າງຄຳວ່າສຳຄັນ ພາສາອັງກິດອ່ານວ່າ important, important, important ເຫັນບໍ່? Im, I M, im, im ຕົວ I ສະຫຼະ ອຶ ຕື່ມຕົວ M ໃສ່ ອອກຕົວ ມ ບໍ im, im, import P ອອກຕົວ ພ ຫຼືວ່າຕົວ ປ ກໍໄດ້ import ເຫັນບໍ່? Important T ອອກຕົວ ທ ຄືເກົ່າ. ບາງທີຕົວ T ມັນຈະອອກຕົວ ດ ກໍໄດ້ ອອກຕົວ ທ ມັນຈະອອກຢູ່ປະມານນີ້. ຫຼັງຈາກນັ້ນເຮົາໄດ້ຕົວນີ້ແລ້ວ ເຮົາກໍຈະອ່ານພາສາອັງກິດໄດ້ວ່ອງໄວ. ຕົວນີ້ແມ່ນໂຕທີໜຶ່ງເທົ່ານັ້ນເດີ ວ່າໃຫ້ຮູ້ຕົວອັກສອນ. ບໍ່ໄດ້ເວົ້າຍ່ອຍໆ ຄືຂໍ້ສອງ ຂໍ້ສາມ ມັນອາດຈະບໍ່ເວົ້າເຖິງເລີຍ, ແຕ່ວ່າຈະບອກໃຫ້ຮູ້ວ່າ ໂຕທີໜຶ່ງຄືໃຫ້ຮູ້ຕົວອັກສອນກ່ອນ ແລ້ວໂຕທີສອງ ໃຫ້ໄປຟັງເຈົ້າຂອງພາສາ ຫຼືວ່າໃຫ້ໄປອ່ານຕາມປຶ້ມ dictionary ຊຶ່ງ dictionary ລາວເຮົາກະມີຢູ່ ພາສາລາວທີ່ວ່າຂຽນໃນການອອກສຽງ, ແຕ່ວ່າຂ້າພະເຈົ້າຢາກແນະນຳວ່າ ມັນຈະຖືກຢູ່ປະມານ 80 ເປີເຊັນ ແຕ່ວ່າມັນຈະອອກສຽງຜິດຢູ່ປະມານ 20 ເປີເຊັນ. ທີ່ວ່າດຽວນີ້ນະ ພາສາລາວເຮົາຂຽນ ມັນ ບາງຄຳໃນພາສາລາວເຮົາມັນບໍ່ມີໃນພາສາອັງກິດ. ຕົວຢ່າງໂຕຄຳວ່າເບິ່ງ, ຄຳວ່າເບິ່ງຫັ້ນນະ watch ບອກ watch ອອກໂຕ ຊ ຊ ຊີ້ນະ. ເວລາເຮົາຂຽນໃສ່ watch ຈໍ ໂຕ ວ ແລ້ວໂຕ ອ ໂຕ ດ ແລ້ວຕື່ມໂຕ ຈໍ ໃສ່ watch ຊີ້ນະ. ໂຕນີ້ມັນຢາກອອກຍາກໜ້ອຍໜຶ່ງ. ສະນັ້ນເຮົາຢາກໃຫ້ໄປຟັງຈາກຢູທູບ ຫຼືວ່າເຈົ້າຂອງພາສາ. ຖາມວ່າອ່ານຕາມ dictionary ໄດ້ບໍ່? ໄດ້, ຂ້າພະເຈົ້າວ່າໄດ້, ບໍ່ຜິດ. ແຕ່ວ່າຖ້າຢາກໃຫ້ມັນອອກສຽງຄືເຈົ້າຂອງພາສາ ຫຼືວ່າເວລາເຮົາຢາກຈະເວົ້າພາສາອັງກິດຄືເຈົ້າຂອງພາສາ, ຂ້າພະເຈົ້າແນະນຳໃຫ້ໄປຟັງໃຫ້ຫຼາຍ. ຖ້າເຮົາຟັງປຶບ ເຮົາເຫັນຄຳສັບໃດຄຳສັບໜຶ່ງ ເຮົາຈະຈື່ໂລດວ່າ ເອີ ຕົວນີ້ແມ່ນອ່ານແບບນີ້ ແບບນີ້ ອອກສຽງຈັ່ງຊີ້ ມີຂຶ້ນມີລົງ. ພາສາອັງກິດມັນມີຂຶ້ນມີລົງທຸກຄຳສັບ, ບໍ່ແມ່ນວ່າຈະອ່ານລວດໄປເລີຍ ອ່ານຊື່ເລີຍ ບໍ່ມີ. ຕົວຢ່າງຄຳວ່າ important ສຳຄັນຫັ້ນນະ, ເຮົາຈະອ່ານ important ໄດ້ບໍ່? ຖາມວ່າໄດ້ບໍ່? ໄດ້. ແຕ່ວ່າຖາມວ່າເຂົາຈະຟັງເຂົ້າໃຈບໍ່? ກໍເຂົ້າໃຈ, ແຕ່ວ່າຢາກໃຫ້ມັນຖືກຕ້ອງ ເຮົາຕ້ອງອ່ານມີຂຶ້ນມີລົງ. ຕົວຢ່າງວ່າ important important ຄື im ນີ້ອອກສຽງກາງ ແລະ port ສຽງສູງ ແລະ ພົນ important ເທິນມັນຈະລົງມາ important. ໃຫ້ໄປຟັງໃຫ້ຫຼາຍ ຖ້າຢາກອ່ານພາສາອັງກິດໄດ້. ແລ້ວຈະເຮັດຈັ່ງໃດໃຫ້ອ່ານພາສາອັງກິດໄດ້ພາຍໃນ 1 ວິນາທີ? ຄືຢ່າງທີ່ຂ້າພະເຈົ້າບອກແລ້ວວ່າ ໃຫ້ເບິ່ງຄຳສັບຂຶ້ນຕົ້ນກ່ອນ ຫຼືວ່າຕົວອັກສອນຂຶ້ນຕົ້ນກ່ອນວ່າມັນຂຶ້ນຕົ້ນດ້ວຍຫຍັງເນາະ. ໃຫ້ລອງໄປຝຶກຕົວເອງເບິ່ງວ່າ ໃຫ້ໄປຟັງໃຫ້ຫຼາຍ, ໃຫ້ໄປຟັງພາສາອັງກິດໃຫ້ຫຼາຍ. ຕອນນີ້ຈະຕອບຄຳຖາມຄົນທຳອິດທີ່ວ່າອິນບັອກມາວ່າ ເຮັດຈັ່ງໃດຈຶ່ງຈະອ່ານພາສາອັງກິດໃຫ້ໄດ້. ຂ້າພະເຈົ້າຫວັງວ່າເທັກນິກຂອງຂ້າພະເຈົ້ານີ້ຈະສາມາດຊ່ວຍເຈົ້າໄດ້ເນາະ. ໂຕນີ້ເປັນຂ້າພະເຈົ້າໄດ້ຕອບຄຳຖາມຂອງຜູ້ທີ່ອິນບັອກມາຫາຂ້າພະເຈົ້າເນາະ. ແລ້ວຂ້າພະເຈົ້າຈະຂໍຕອບຄອມເມັນໂຕນີ້ທາງຢູທູບ ເພິ່ນວ່າ ຖ້າເຮົາແບບຢາກປັບຄວາມຮູ້ສຶກຂອງເຮົາຫັ້ນນະ ຫຼືວ່າເອົາຍຶດຕິດກັບສິ່ງໃດສິ່ງໜຶ່ງຫັ້ນນະ ແລ້ວເຮົາຈະເຮັດຈັ່ງໃດຈຶ່ງຈະອອກກັບມັນໄດ້? ຕົວຢ່າງເຈົ້າຍຶດຕິດກັບເກມ ເຈົ້າຈະເຮັດຈັ່ງໃດຈະອອກຈາກການຫຼິ້ນເກມ? ຕົວຢ່າງວ່າເຈົ້າຍຶດຕິດກັບການໄປທ່ຽວຫຼິ້ນ ເຈົ້າຈະເຮັດຈັ່ງໃດຈຶ່ງຈະອອກຈາກຈຸດນີ້ໄດ້? ຂ້າພະເຈົ້າກະເຄີຍເປັນຄົນໜຶ່ງໃນນັ້ນທີ່ວ່າເປັນຄົນທີ່ມັກຕິດເກມ. ຂ້າພະເຈົ້າກະຄົ້ນຄິດໂດຍຕົນເອງນີ້ແຫຼະວ່າຈະເຮັດຈັ່ງໃດຈຶ່ງຈະຕັດໂຕນີ້ອອກໄປໄດ້. ຂ້າພະເຈົ້າຈະຕອບເລີຍວ່າ ຄ່ອຍເຮັດຄ່ອຍໄປ. ຕົວຢ່າງວ່າມື້ໜຶ່ງເຈົ້າຫຼິ້ນ 8 ຊົ່ວໂມງ ຫຼືວ່າ 3-4 ຊົ່ວໂມງຕໍ່ມື້, ເຈົ້າກໍຫຼຸດລົງ 1 ຊົ່ວໂມງຕໍ່ມື້ ຫຼືວ່າ 30 ນາທີຕໍ່ມື້, ໃຫ້ຫຼຸດລົງ ຫຼຸດລົງ. ຈາກນັ້ນຂ້າພະເຈົ້າກະລົບອອກເລີຍ, ລົບອອກເລີຍຈາກເກມ ແລ້ວມາເປັນແອັບທີ່ວ່າສາມາດເຮັດໃຫ້ເຮົາມີຄວາມຮູ້, ສາມາດທີ່ເຮັດໃຫ້ເຮົາກ້າວໜ້າ, ສາມາດເຮັດໃຫ້ເຮົາມີຄວາມຮູ້ ແລະ ຄວາມຄິດ ແລະ ພັດທະນາຕົວເອງໄປໄດ້. ທຸກສິ່ງທຸກຢ່າງຄ່ອຍເຮັດຄ່ອຍໄປ, ຕ້ອງໃຊ້ເວລາທີ່ຈະອອກຈາກມັນໄດ້. ທຸກຄົນສາມາດຄິດໄດ້, ແຕ່ວ່ານ້ອຍຄົນ ຫຼືວ່າມີນ້ອຍທີ່ວ່າຈະອອກຈາກຄວາມຄິດຕົວເອງໄດ້. ສະນັ້ນ ຖ້າເຮົາຍຶດຕິດກັບສິ່ງໃດຫັ້ນນະ, ເຮົາຄວນຜ່ອນມັນລົງ. ແປວ່າເຈົ້າເປັນຄົນທີ່ມັກໄປຫຼິ້ນໄປທ່ຽວ, ເຈົ້າກໍລອງປ່ຽນເບິ່ງ, ໄປຮຽນເພີ່ມ, ຮຽນຮູ້ສິ່ງໃໝ່ໆ. ຄືໄປຫຼິ້ນໄປທ່ຽວແມ່ນຢູ່ ມັນມ່ວນ, ໃນຊ່ວງເວລາທີ່ເຮົາມ່ວນຫັ້ນນະ, ມັນເປັນຄວາມສຸກຊົ່ວຄາວ. ເຂົ້າໃຈເນາະ? ເປັນຄວາມສຸກທີ່ວ່າແບບຊົ່ວຄາວຊື່ ໃນຊ່ວງທີ່ເຮົາທ່ຽວໂຕນັ້ນ, ແຕ່ບໍ່ຮູ້ວ່າອະນາຄົດເຮົາຈະເປັນແນວໃດ. ສະນັ້ນ ຢາກໃຫ້ແຕ່ລະຄົນຄວນຄິດເບິ່ງວ່າຕອນນີ້ກັບອະນາຄົດ ທ່ານຈະເລືອກໂຕໃດ? ລະຫວ່າງຈະທຸກຕອນນີ້ ແລ້ວສະບາຍອະນາຄົດ ຫຼືວ່າອາດຈະເລືອກສະບາຍຕອນນີ້ ແຕ່ທຸກອະນາຄົດ ຢູ່ກັບທ່ານເນາະ. ແລ້ວຂ້າພະເຈົ້າຫວັງວ່າຄລິບໂຕນີ້ອາດຈະມີຄຸນປະໂຫຍດຕໍ່ພວກທ່ານເນາະ. ແລ້ວຖ້າຜິດພາດປະການໃດກະຂໍໂທດຂໍອະໄພ, ຖ້າມີຫຍັງກະຄອມເມັນບອກກັນໄດ້. ສຳລັບມື້ນີ້ ຄລິບໂຕນີ້ກະຈົບລົງພຽງເທົ່ານີ້. ຢ່າລືມກົດໄລ, ກົດ Subscribe ແລະ ກົດກະດິ່ງ. ຂ້າພະເຈົ້າ ຄຳກາ ສີວອນ. ສະບາຍດີ.